ທຸກຄົນເຊື່ອບໍ່ ຕັ້ງແຕ່ແມ່ມຸ້ຍຂັບລົດເປັນເນາະ ຈົນມີລົດເປັນຂອງຕົວເອງ ບໍ່ວ່າຈະເປັນຢູ່ລາວ ຫຼືວ່າຢູ່ມາເລເນາະ ແມ່ມຸ້ຍຍັງບໍ່ເຄີຍຂັບລົດໄປຕຳໃຜຈັກເທື່ອ ຕາມແບບຊອຍບ້ານບໍ່ ຫຼືວ່າເປັນຖະໜົນຂອງຫຼວງ ຫຼືວ່າສາທາລະນະແບບນີ້ເນາະທຸກຄົນ. ກໍຄືເວລາແມ່ມຸ້ຍຂັບລົດ ແມ່ມຸ້ຍຈະໃຊ້ສະຕິໃນການຂັບເນາະທຸກຄົນ. ເຖິງວ່າແມ່ມຸ້ຍຈະຖ່າຍຄລິບ ແມ່ມຸ້ຍກະຈະມີສະຕິ ແລ້ວກະແຕ່ລະສະເຕັບຂອງແມ່ມຸ້ຍເນາະ ຄືການຖ່າຍຄລິບ ແມ່ມຸ້ຍກະຈະມີສະເຕັບຂອງແມ່ມຸ້ຍເນາະ ວ່າແມ່ມຸ້ຍຕ້ອງຖ່າຍແບບໃນຈຸດຈຸດໃດ ຈຸດຊ່ວງລົດບໍ່ຫຼາຍບໍ່ ອີ່ຫຍັງປະມານນີ້ນະທຸກຄົນ. ແລ້ວກະເວລາຂັບລົດເນາະ ບໍ່ແມ່ນວ່າເຮົາຈະຂັບເປັນຢ່າງດຽວເດ້ທຸກຄົນ ເຮົາຕ້ອງມີຄວາມແບບລອບຄອບ ແລ້ວກະໜຶ່ງຕ້ອງເປັນຄົນໃຈເຢັນ ຢ່າສູ່ເປັນຄົນໃຈຮ້ອນໃນການຂັບລົດເດັດຂາດເນາະ. ພວກເຈົ້າຕ້ອງຄວບຄຸມອາລົມເນາະ ໃນການຂັບລົດໃຫ້ໄດ້ ບໍ່ວ່າຜູ້ໃດຈະແຊງເຈົ້າ ຫຼືວ່າອີ່ຫຍັງເຈົ້າກະຢ່າ ເຈົ້າພະຍາຍາມໃຈເຢັນ ແລ້ວກະຄ່ອຍໆຂັບໄປເນາະທຸກຄົນ. ຄືແມ່ມຸ້ຍນີ້ນະ ເປັນຄົນທີ່ລະມັດລະວັງຂະໜາດເນາະ ແຮ່ງຂັບລົດຢູ່ຕ່າງປະເທດນະ ແມ່ມຸ້ຍຈະລະມັດລະວັງອັນເປັນທີ່ສຸດເລີຍເນາະທຸກຄົນ ບໍ່ປະໝາດໃນການໃຊ້ລົດໃນທ້ອງຖະໜົນເນາະທຸກຄົນເນາະ. ພະຍາຍາມເນາະທຸກຄົນ ຢ່າເປັນຄົນໃຈຮ້ອນໃນການຂັບລົດ ພະຍາຍາມແບບຄ່ອຍໆເປັນ ແລ້ວກະຄ່ອຍໆຂັບໄປເນາະທຸກຄົນ. ຄືແມ່ມຸ້ຍນີ້ ແຕ່ກ່ອນຍອມຮັບເລີຍວ່າຂັບລົດໄວເນາະ ຢູ່ໄຮເວໄດ໋ ປະມານເກືອບ 160 ເນາະ ແຕ່ວ່າດຽວນີ້ແມ່ມຸ້ຍຜ່ອນລະເຫຼືອປະມານ 120 ຫາ 140 ເນາະທຸກຄົນ. ແຕ່ວ່າກະບໍ່ເຄີຍເກີດອຸບັດຕິເຫດ ແຕ່ແມ່ມຸ້ຍກະບໍ່ເຄີຍປະໝາດໃນການໃຊ້ຊີວິດໃນການຂັບລົດເນາະທຸກຄົນເນາະ. ມີ FC ຍ້ອງແມ່ມຸ້ຍເນາະ ວ່າແມ່ມຸ້ຍນີ້ຂັບລົດໃນຕ່າງປະເທດນີ້ໂຄດເກັ່ງເລີຍທຸກຄົນ. ຖ້າເປັນແບບເຂົາເຈົ້ານະ ກະຄົງຊິຂັບແບບບໍ່ໄດ້ຄືແມ່ມຸ້ຍເນາະ. ຄືແມ່ມຸ້ຍຈະບອກວ່າແມ່ມຸ້ຍຂັບລົດເປັນເນາະ ຕັ້ງແຕ່ເປັນສາວເນາະທຸກຄົນເນາະ ແລ້ວກະອອກສາຍດ່ຽວຕະຫຼອດເລີຍເນາະທຸກຄົນ. ແລ້ວກະຍ້າຍມາຢູ່ມາເລເຊຍກັບຜົວເນາະ ຜົວກະຊື້ລົດໃຫ້ເນາະທຸກຄົນ ໃຫ້ຂັບໄປຊື້ນັ້ນຊື້ນີ້ເນາະ ໄປຊື້ເຄື່ອງເນາະທຸກຄົນ ເພາະວ່າຜົວຂ້ອຍບໍ່ຄ່ອຍມີເວລາແບບເທກແຄຂ້ອຍ ພາໄປນັ້ນໄປນີ້ຫັ້ນນະທຸກຄົນ. ຫັ້ນລະທຸກຄົນ ໂອເຄ ຄລິບນີ້ກະຊິຍາວແດ່ໜ້ອຍໜຶ່ງເນາະທຸກຄົນ. ຂໍໃຫ້ທຸກຄົນຂັບລົດຢ່າງປອດໄພ ແລ້ວກະມີສະຕິໃນການຂັບລົດຫຼາຍໆເນາະ ໄປໃສມາໃສກະຄ່ອຍໆໄປຄ່ອຍມາເດີທຸກຄົນ. ຄລິບນີ້ແມ່ມຸ້ຍກະຂໍລາໄປກ່ອນເນາະທຸກຄົນ ແລ້ວເຈີກັນໃໝ່ຄລິບຕໍ່ໄປ. ຂອບໃຈ FC ທີ່ຮັບຊົມຄລິບ ແລ້ວກະຂອບໃຈສຳລັບການຕິດຕາມ. ທັກທາຍສະບາຍດີໝົດສູ່ຜູ້ສູ່ຄົນ. ໄປລະ ບາຍບາຍ.